າວແພັດ ປາດ ສະສຸດບັກງາມໆ ທອດໄຂ່. ແມ່ນ້ອງຢາກຊິໃຫ້ໄປ. ອັນ ນ້ອງມຸກບໍ່ໄປຕິ? ຢ້ານນ້ອງໃຫ້ໄປນຳເນາະ. ໄປແລ້ວ. ໂດຍ ໂຊກດີເດີ. ຂອບໃຈ FC ຜູ້ມີນ້ຳໃຈແບ່ງປັນ ເໝືອນຟ້າບັນດານໃຫ້ສ້າງລາຍການນີ້ມາ ຊ່ວຍເຫຼືອຄົນທຸກ ຄົນຈົນ ຫຼື ຄົນດ້ອຍກວ່າ ດ້ວຍແຮງສັດທາ ບຸນນຳພາໄດ້ມາຮ່ວມທາງ. ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ໝົດທຸກຜູ້ທຸກຄົນທີ່ເຂົ້າມາຊົມຄລິບວິດີໂອຂອງສາວນົກເນາະ. ຄລິບນີ້ກໍເປັນຄລິບທີ່ພໍ່ບຸນໄທເພິ່ນຈະກັບບ້ານ ລູກບຸນມີຢູ່ຜູ້ດຽວ. ເພິ່ນພັບເຄື່ອງ ມ້ຽນເຄື່ອງເນາະ. ມ້ຽນເຄື່ອງນີ້ເພາະ ອັນ ຈະຫາກັນເຂົ້າໄປມື້ແລງນີ້. ເຂົ້າໄປມື້ແລງ ເຂົ້າໄປມື້ເຊົ້າເນາະ ຈິເຂົ້າໄປມື້ເຊົ້ານີ້ ເປັນບົດໆ ມືດໆ ກໍຫຼົງໜ້າຫຼົງຫຼັງແລ້ວເດ້. ເບົາຄູນ ຄູນ ຂ້ອຍສຽງເພງໃຫ້ເອື້ອຍນົກເດ້ ໃຫ້ຄລິບຢູ່. ຄ່ອຍລະ ເຂົາກໍເອົາຫັ້ນແຫຼະເນາະ ນີ້. ທາງບ່າວບຸນນຳກໍອອກໄປສົ່ງທາງເອື້ອຍເຈເພິ່ນເນາະ ໄປລໍຖ້າລັດລົດຢູ່ຫັ້ນແຫຼະ. ເບິ່ງບຸນມີ ບຸນມີ ບຸນມີເອີຍ ຈະເອ ຈະເອ. ພາກັນກຽມເຄື່ອງກຽມຂອງກັບ ຮັບເຄື່ອງ. ຄືນນີ້ນອນເປັນໝາ ອ້າຍ ໂຕ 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 ໂຕໝາຂຶ້ນຕິ ຈັກ ຊິແມ່ນຕິ ຕິດຜ້າຫົ່ມຫັ້ນ ຫຸ ບໍ່ໄດ້ຊັກ ຊັກກໍບໍ່ໄດ້ເນາະ ໜັກ. ໄປຊັກຫ້ວຍກ່ອນເນາະ. ຊັກຫ້ວຍ. ຢ້ານແຕ່ໂຕໝານີ້ມາຂຶ້ນນະ. ບໍ່ໃຫ້ຂຶ້ນເຮືອນເດີ ຄັນມັນມາເຮືອນໜ້າແລ້ວ ອັນເຫັນມັນຂຶ້ນເຮືອນແລ້ວໄລ່ລົງ. ໝາແດ່ກັບໄກ່ແດ່. ໄກ່ນ້ອຍແດ່. ແມ່ນເຄື່ອງ ໄກ່ໃຫ້ເປັນໄຮ ໄກ່ເປັນໝາກ ໄຮ ໄຮ ໂຕໄຮໂຕນ້ອຍໆນະ ກໍໄດ້ມີກໍຢູ່ອັນນຳນີ້ນະ. ນ້ອຍໆໆ ໄປ ຂຶ້ນໄປລູກ ບໍ່ລິ ແມ່ ແມ່ເອົາໃຫ້ ຫຼິ້ນຢູ່ນະ ໄປ. ມັກຂຶ້ນຮາວຄັກກໍ ກຳລັງຂຶ້ນຮາວ ກຳລັງໄດ້ລະວັງດີ ຊ່ຳນີ້. ໄກ່ມັນກໍບໍ່ໄດ້ມານອນນີ້ນະ ສະວ່າເປັນໄຮ. ບິນມາເມື່ອຄືນນີ້ ບິນມາ ບິນມາແລ້ວໄລ່ ໄລ່ ໄລ່ມັນອອກ ເຫັນມັນຂຶ້ນເຮືອນແລ້ວກໍໄລ່ອອກ. ໄລ່ອອກ. ກິນເຂົ້າແລ້ວ ກິນເຂົ້າແລ້ວ. ກິນເຂົ້າກິນນ້ຳແລ້ວກໍກຽມເຄື່ອງເມືອເລີຍຕິ. ຖ້າໃຫ້ລູກມາກ່ອນ ໃຫ້ລູກໄວ້ຊິໄປສົ່ງ. ລູກໄປສົ່ງ ໄປຈອດຢູ່ອັນ ທົ່ງເປິງຫັ້ນນະ. ຢູ່ໃສ? ຈອດຫັ້ນນະ ຍ່າງໄປເລີຍ ແລ້ວໄປລົດຍ່າງ. ລົດເຂົ້າໄປບໍ່ໄດ້ຕິ? ຈັກ ລົດເຂົ້າໄປບໍ່ໄດ້. ແດດແຮງກ່ອນ ມັນໄປບໍ່ໄດ້ ມັນເປືອງ. ລົດເຂົ້າໄປບໍ່ໄດ້ ສ່ຳນີ້ນະ. ອັນໃດກໍໄດ້ ອັນໜຶ່ງບໍ່ໄດ້ແລ້ວກໍແລ້ວ. ມີແຕ່ຫາກັນຍ່າງເຂົ້າໄປເອົາ. ບໍ່ອັນ ບໍ່ຫາແລ້ວ ໄອ້ນຳລາວ ອັນລາວກໍໄດ້ສົ່ງເອີຍ ອັນເຈ ແລ້ວລາວກໍຊິໄດ້ອັນໄດ້ນຳຫົ່ມດິນເຮືອນຫັ້ນອີກຕື່ມ. ມັນອັນແຕກຢູ່ຫັ້ນ ລາວຈະໄດ້ນ້ຳໃສ່ ຈະໄດ້ຫົ່ມດິນນະ. ຕອນອັນມັນປຽກນີ້ ຕອນຝົນໃສ່ແດ່ ແລ້ວກະເຮົາໄດ້ນ້ຳໃສ່ພ້ອມ. ຈັກໜ້ອຍແລ້ວກະຫາກັນກຽມເຄື່ອງອອກເມືອ ຄັນຊິເມືອນະ ບໍ່ຫາແລ້ວເນາະ ອ້າຍນຳນະ. ມັນອັນຫ້າງກະຍາກແດ່ ມັນບໍ່ຄືອັນປີກາຍນີ້ ປີກາຍນີ້ແຮຫ້າງອັນ ແບບວ່າອັນຈີນເຂົາເຮັດເຫວຫ້າງເນາະ ຕອນໝາກກ້ວຍເຂົາຍັງນະ ແລ້ວດຽວນີ້ຈີນບໍ່ໄດ້ແປງຫ້າງນັ້ນຫັ້ນແຫຼະ. ໄປຊິໄດ້ບໍ່ໄດ້ ອວຍໝົດ. ມັນອັນຫ້າງລົດຊິງເຮົາ ແລ້ວລົດຊິງເຮົາຄວັດເປັນຮ່ອງເປັນອັນເບິດແລ້ວນະ. ບ່າວນູນກໍຊິເມືອນີ້ ຄູນໄດ້ເມືອບໍ່? ຈະຖາມ ໄປຖາມເບິ່ງ. ປ້າບຸນມີບໍ່ໄດ້ນະ. ບ່າວຄູນອີ່ໄປບໍ່? ຄູນອີ່ໄປປ່າບໍ່? ບໍ່ຮູ້. ບໍ່ຮູ້ກໍຢູ່ພີ້ເອົາເນາະ. ບໍ່ຮູ້ກໍຢູ່ພີ້ເນາະ. ສະຫຼຸບຄືບ່າວຄູນບໍ່ໄປເທື່ອເນາະ. ງວດນີ້ນະ ມີແຕ່ສາມພໍ່ລູກເຂົາເຈົ້າ. ນ້ອງມຸກກໍເມືອເນາະ ສີ່ຄົນເນາະ. ແມ່ນບໍ່ ນ້ອງມຸກກໍເມືອບໍ່? ນ້ອງມຸກກໍຊິເມືອທຸກຄົນ. ເອົາ ດຽວພົບກັນຕອນຕໍ່ໄປເນາະທຸກຄົນເນາະ. ໄດ້ລະວັງບຸນມີແດ່ ເພາະວ່າບຸນມີຢູ່ຄອກຜູ້ດຽວ ອັນ ຂຶ້ນຫົວຂຶ້ນຫາວແລ້ວໃດ໋ ມື້ໃດກໍຢອງຫາວຈອດປອດຢູ່. ໄດ້ແລ້ວທຸກຄົນ ສາວນົກກໍລະຫວ່າງການລໍຖ້າພໍ່ບຸນໄທກັບແມ່ນົກໃຫຍ່ກັບບ້ານ ແມ່ເຖົ້າແພດ ປາດ ສະຊຸດບັກງາມໆ. ເອົ້າ ຄືບໍ່ລົງ? ທອດໄຂ່ ປາດ ເບິ່ງ ໃຫ້ຮູ້ມາເລົ່າກ່ອນ. ຫູ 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 ແມ່ເຖົ້າແພດ ເຖົ້າແພດ ເຮີ້ຍ ຫູ ໃຫ້ຮູບ ໃຫ້ມາງາມໆ ມາ ມາງາມໆ. ນ້ອງຊຸດງາມເນາະ ອັນນີ້ງາມເນຍ ງາມ. ອາບນ້ຳແຮງງາມ ອາບນ້ຳສະຫົວກໍງາມແຫຼະ. ໂອ້ຍ ກໍ ເຮົາບໍ່ໄດ້ຫົວຂວັນ. ນຳມາກ່ອນ ອັນ ຫາລາວລ້າງຫ້ວຍ. ກິນເຂົ້າເດີ ຢ່າໃຫ້ແມວອັນຈົກເດີ. ເອົາຂຶ້ນໄວ້ເທິງພຸ້ນ ແມວອີ່ກິນ. ແບ່ງຂອງກິນໃຫ້ລາວເນາະ. ກິນເຂົ້າເດີ ລຸກໄປເບິ່ງບຸນມີກ່ອນເດີ ບຸນມີຂຶ້ນອັນເທິງນະ. ໂອເຄເນາະທຸກຄົນ ດຽວສາວນົກໄປຫາລູກກ່ອນ ໄປເບິ່ງບຸນມີກ່ອນ. ບໍ່ຫາແມວເດີ. ລົງແລ້ວ ບຸນມີກໍໄດ້ລົງໄປນັ່ງແລ້ວ. ຕັກໃສ່ນີ້ເຂົ້ານະ ຕັກນີ້ໃສ່ນີ້ເດີ ຕັກກິນຫັ້ນ. ຈາວເຂົ້າໜຽວ ອັນນີ້ນະ ເອົາເຂົ້າໜຽວມາຈາວ ເປັນເຂົ້າໜຽວເຂົ້ານັ້ນນະເນາະ. ໃນມື້ເຊົ້ານີ້ເຂົາກໍແບ່ງຂອງກິນໃຫ້ລາວ ລາວກໍອັນ ເອົາມາໃຫ້ແມວກິນແດ່ ໃຫ້ແມວແດ່. ຕັກຊິ ເບິ່ງ ເບິ່ງ ໃສ່ນີ້. ກິນຢູ່ນີ້ມັນເນຍ. ຝາໝໍ້ກໍດຳດຳ ຈັ່ງຊີ້ແຫຼະເນາະ. ໂອ້ ເຮົາຮູ້ແກ່ ລາວກໍຄືວ່າລາວກໍອາໄສຢູ່ແຕ່ນຳປ່າ ບໍ່ລຶ້ງບໍ່ເຄີຍເນາະ. ບຸນມີມາແລ້ວ ປັບ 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 ຂຶ້ນມາແລ້ວ. ເອົ້າ ດຽວສາວນົກໄປເບິ່ງບຸນມີກ່ອນທຸກຄົນ. ແມ່ເຖົ້າເພິ່ນກໍກິນເຂົ້າລະ ດຽວສາວນົກກໍກັບໄປຫາລູກກ່ອນ. ແມ່ນາງຢ່າຕິ ບໍ່ໄປຕິ? ຢ້ານນ້ອງໃຫ້ໄປນຳເນາະ. ຕື່ມສອງມື້ກໍໄປແຫຼະ. ໃຫ້ບຸນຫຼອດສາວເຈັບຫ້ອງກ່ອນເນາະ. ເອີຍ ບໍ່ນຸ່ງຊົງ ໃຫຍ່ໆໆ ນ້ອງມຸກເຮັດຢູ່ຮີ້ກ່ອນເນາະ ບັດອັນນັ້ນລາວຈັ່ງໄປຫອມນ້ອງ. ທຸກຄົນ ດີໃຈ ດີໃຈ ດີໃຈ. ນ້ອງມຸກແມ່ນບໍ່ເມືອເທື່ອທຸກຄົນ. ບຸນມີ. ໂອ້ ເປັນຂີ້ມຸກ ເປັນຂີ້ມຸກແລ້ວ ເປັນຂີ້ມຸກແລ້ວ. ເບົານູນເດ້. ລູກສາວວ່າບໍ່ໄປ ຢູ່ເບິ່ງນຳນູນນຳນ້ອງ ລູກຜູ້ຊາຍ. ຢ່າມັນເນາະ ໃຫ້ມັນອັນເບິ່ງຫຼານຊ່ອຍຕິກເນາະ. ບຸນນັ້ນກໍ ມື້ອື່ນຈຶ່ງຊິໄປນະ. ຢ່າອັນ ເອົາເຂົາໄປແຕ່ປ່າຫຼາຍ ແລ້ວມັນຢູ່ປ່າມັນບໍ່ມີຂອງກິນຫຼາຍ ແລ້ວມັນອຶດຂອງກິນ. ເຫັນບໍ່ ອັນແຕ່ອີ່ແມ່ຢູ່ພີ້ ອີ່ແມ່ກໍຍັງໄດ້ຫອກຂອງກິນຢູ່ພີ້ໄປ. ໄປປ່າພຸ້ນມັນບໍ່ມີຂອງກິນແລ້ວ. ຢູ່ຫັ້ນກິນ. ຢູ່ພີ້ມັນໄດ້ກິນອີ່ມ ມັນຕຸ້ຍເດ້. ຊື້ຂອງກິນແດ່ ຄືນນີ້ກໍໄປເລາະຄືນທີ່ນ້ຳ ນະ. ອອກໄປແລ້ວໜຶ່ງ ເບົານູນນະ. ໄປແລ້ວເດ້. ນີ້ ເບົານູນກໍຍັງອັນໄປຊື້ຂອງກິນຢູ່ປ່າພຸ້ນ. ໄດ້ຍິນຢູ່ ໄດ້ຍິນແວ່ວໆວ່າອັນຊິໄປຊື້ຂອງກິນ ໄປປ່າພຸ້ນແລ້ວມັນບໍ່ມີອັນກິນ. ມັນບໍ່ມີຫຍັງກິນກັບເຂົ້າກໍຕາຍ. ໂອ້ ນີ້ເບົານູນວ່ານະ ເພິ່ນອັນພໍດີເບົານູນອອກໄປຊື້ຂອງຢູ່ຂອງກິນຢູ່ບ້ານເນາະ. ສອງຜົວເມຍນີ້ກໍອັນ ຊິຍ່າງຂຶ້ນໄປທາງນີ້ເລີຍເນາະ. ພາກັນຍ່າງໄປ ໄປແລ້ວຊິໄປອັນພັກຢູ່ບ້ານເຫິງຫັ້ນນະ. ຢູ່ເຫິງຫັ້ນນະ. ບ້ານເຫິງອັນໝາກມ່ວງຫັ້ນນະ. ຕຸບເກົ່າຫັ້ນແຫຼະ. ບຸນມີ. ໃຊ່ ໄປນອນນັ້ນແຫຼະ. ໂດຍ. ບຸນມີເອີຍ ຈ໊ະເອ ຈ໊ະເອ. ຈົກໃຫ້ ພໍ່ບຸນໄທຢອກ ໄອເປັນໂອະຊິເນ ໄອເປັນໂອະໂອະ. ເປເຂົ້າເດີ ເປເຄື່ອງ. ເປເຂົ້າເປເຄື່ອງແຮ ຄັນອັນຢູ່ຮີ້ແຮສະບາຍ ບໍ່ໄດ້ເປດິ. ບໍ່ໄດ້ເປ. ໄປພຸ້ນໄດ້ເປເຂົ້າເປເຄື່ອງໜັກ. ເປເຄື່ອງໜັກ. ຊິເຮັດ ເບິ່ງກ່ອນ. ເບິ່ງດູ ເບິ່ງລາວອັນ ລາວອີເຮັດກະເປ. ເຮັດສະດາເປະ. ນະ ເບິ່ງກ່ອນ. ຢ່າຫາສັ້ນບໍ່ສັ້ນ. ເອົາຊາຍມັນມັດນະ. ບໍ່ເປກະເປເຂົ້າກໍໄດ້ ໃຫ້ອີແປ້ງກ່ອນ. ແປ້ງເລີຍ. ບໍ່ໜັກແມ່ນເບົາໜຶ່ງ ທຳນີ້ພໍດີ. ຢ່າ ອັນເອົາເຂົ້າໃສ່ອັນນີ້ກ່ອນມີ ນີ້ ເອົາເຂົ້າມາໃສ່ອັນນີ້ໃຫ້ມັນອັນ ບໍ່ໃຫ້ມັນຫຼຸດ. ເບິ່ງ ເຮັດຊະນີ້ນະ ເບິ່ງ ເຮັດຈະນີ້ມານີ້. ມັດເລີຍ ຈະນີ້ມັນຈັ່ງບໍ່ຫຼຸດ. ມັນຈັ່ງບໍ່ຫຼຸດເນາະ. ເບື້ອງນັ້ນກໍເຮັດຄືກັນເດີ. ນະ ໜັກກໍບໍ່ຕ້ອງເອົາ ເອົາອັນນີ້ດີກວ່າ. ແປ້ງຕັນ. ຫຍັງລູກ? ຈະເອ. ມັດແປ້ງດີໆ. ບິ່ງສຽງຫາຍໃຈ. ຟັງສຽງຫາຍໃຈຄືດຄາດ ຄືດຄາດ. ເອີຍ ເປບໍ່ໄດ້ຕິ? ສັ່ນບໍ່ສັ່ນ? ສັ່ນ ສັ່ນ. ເປບໍ່ໄດ້ຫຼອກ ສັ່ນ. ເບິ່ງກໍ ເບິ່ງສັ່ນກໍຈັ່ງວ່າ. ອ້າວ ສາວລີໄປຫຍັງມາ? ໄປເອົາສິ້ນ ຕັດແລ້ວ. ເບິ່ງມາຮີເອີຍນົກ ເບິ່ງດູ. ບ່າວຄູນ ອັນຮ້ອນສຽງເຮີຍນົກເດີ. ເບິ່ງ ປາດໂທ້ ເພິ່ນໄປບຸນອັນບ້ານວັງຍາວເນາະ ເພິ່ນເຫັນເຂົາຂາຍສິ້ນ ເພິ່ນຮ້ອງເພງແລ້ວເພິ່ນອັນ ເຂົາເອົາເງິນໃຫ້ ເພິ່ນໄປເຫັນເຂົາຂາຍສິ້ນ ເພິ່ນຊື້ສິ້ນງາມໆ ກໍເພິ່ນກໍສ້າງ ຊື້ສ້າງເອົາ. ໄປບ້ານອັນ ບ້ານກະຍາວ ວັງຍາວ ບ້ານຍາວ ວັງ ວັງຍາວ. ບ້ານສະຫວ່າງຍາວເນາະ. ບ້ານສະຫວ່າງຍາວ. ເອົາລອງນຸ່ງດູ. ລອງແລ້ວ. ລອງແລ້ວ. ເອົາລອງນຸ່ງໃຫ້ເອີຍນົກເບິ່ງດູ. ເອົາໄວ້ນຸ່ງເຮັດດອງ ນຸ່ງອັນຂຶ້ນເຮືອນໃໝ່. ຂຶ້ນເຮັດ. ລອງນຸ່ງເບິ່ງດູ ງາມບໍ່? ງາມເອື້ອຍ ເອື້ອຍອີນົກ. ເອີຍ ລອງນຸ່ງໃຫ້ເບິ່ງໄດ້ວ່າ ຢາກເຫັນນີ້. ຂຸດຕົ້ມເປືອງ. ບໍ່ເປັນຫຍັງຕິ? ນີ້ບໍ່ ອັນບໍ່ເປື້ອນຫຼາຍລະ. ລອງເບິ່ງດູ. ເພິ່ນຢ້ານສິ້ນເປື້ອນ. ຢ້ານສິ້ນເປື້ອນ. ເອີ. ອາບນ້ຳກ່ອນ. ເອີ ອາບນ້ຳແລ້ວນຸ່ງໃຫ້ເບິ່ງເດີ. ເພິ່ນຢ້ານສິ້ນເປື້ອນທຸກຄົນ ເພິ່ນຍ່າງມາເດ້. ເປໄດ້ບໍ່? ໄດ້. ບໍ່ໄດ້ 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 ບໍ່ໄດ້. ເຈົ້າວ່າບໍ່ໄດ້. ບໍ່ໄດ້. ໄດ້. ເອີ ເຈົ້າວ່າຊິບໍ່ໄດ້. ມັດນີ້ ມັດນີ້ລະຂອງມັດ. ເອີ ດຽວ. ໂອ້ ຫີບ້າ ເບິ່ງມັດອັນນັ້ນ ໂອ້ ຮ້າຍກວ່າເດັກນ້ອຍ. ນີ້ໜຶ່ງຊັ້ນນີ້ນະ. ໂດຍ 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 ໂດຍ. ເອົ້າ ບອກວ່າບໍ່ໄດ້ປານໃດກໍກຸມຍັດ. ເອົ້າ ແນວວ່າສາຍເປມັນຫັ້ນສັ້ນ ເຈົ້າໄປແປງເຫິງພຸ້ນແນວໃດກໍບໍ່ໄດ້. ມັນກໍຂັດງ່ອນຈັ່ງນັ້ນ. ໂອ້ ໄດ້ບໍ່? ໄດ້. ນີ້ ອັນນີ້ມັນບໍ່ໄດ້ແປງເທື່ອ ບໍ່ໄດ້ລອງເບິ່ງເທື່ອ ມັນອັນນັ້ນ ກົດ. ໂດຍ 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 ເບິ່ງດູ ເບິ່ງອັນຕູ້ບຸນໄທນະ ເບິ່ງຕູ້ບຸນໄທເຮັດຫຍັງນະ. ໄດ້ແລ້ວບໍ່? ໄດ້ບໍ່? ພໍແລ້ວ. ຊິຂຶ້ນມັນກໍບໍ່ຂຶ້ນແລ້ວ. ໄດ້ແລ້ວ ເຮັດວັດແນ່. ແນວວ່າເອົາສາຍອັນເປອັນນັ້ນສັ້ນເນາະ. ສັ້ນ. ເອົາມາ. ເອົາໄປແລ້ວ. ໂດຍ ໂຊກດີເດີ. ເອີ. ຍ່າງເມືອແລ້ວ. ເພິ່ນສັ່ງນ້ອງ. ເພິ່ນສັ່ງນ້ອງເອີຍເມືອປະເດີ ໃນນ້ອງເຫັນວ່າ ເອີ ຈັກມື້ຈິມາ ຫັ້ນວ່າ ເອີ ຄືນມາ ເອີ. ເນາະ ເອົາຂຶ້ນນີ້ ເອີ ເຮົາບາຍ. ອັນນີ້ ໂອ້ ເປງ່າຍ ຫາກວ່າໜັກນີ້. ໜັກ ອັນນີ້ເບົາໜຶ່ງ. ເອີ. ໄປບໍ່? ໄປບໍ່? ບໍ່ໄປເຫຼືອ? ບໍ່ໄປແລ້ວ ບໍ່ໄປແລ້ວ ເຮົາອັນນ້ອງມັນເລີຍເດີ. ເຂົາໄດ້ໃສ່ລົດຫັ້ນມາກອງໄວ້ຢູ່ອັນເຮີມເດີ ໂຮມນະ ທາງອັນຢູ່ກິນ ເຂົາວ່າ ໂອ້ ມື້ອື່ນໄປນີ້ ມື້ອື່ນເນຍ ວັນນີ້ເປັນວັນສຸກ ມື້ອື່ນ ມື້ອື່ນ ເຂົາວ່າຍັດມັນລະ ອີພໍ່ຫັ້ນໄດ້ເງິນເມື່ອຍ ສະຫຼຸບຄວາມຄືມີອັນນັ້ນໄປນຳພໍ່ ໄປນຳພໍ່ເດີ ເອີ ກໍໄດ້ ໄປນຳພໍ່ ໄປເອົາມາຂໍ ນ້ອງກໍໄປກ່ອນ ໄປເຮືອ ເອີ ໄປงั้ນ ອັນພໍ່ມັນເຮັດມັນແລ້ວ ແລ້ວກໍບໍ່ແລ້ວກໍບໍ່ແລ້ວ ກໍຢ່າມັນເນາະ ແລ້ວກໍໄດ້ຍອມຫ້ວຍ ໄດ້ເກັບ ໄດ້ລູກຫວານ ແລ້ວໄປນຳພໍ່ເນາະ ພໍ່ບ້ານເນາະ ພໍ່ບ້ານຫັ້ນ ເອີ ແລ້ວໄປຮອດນອນຂ້າມມື້ລະເອົາມາຂໍເປມາ ເອີ ວ່າເປມານຳກັນ ກໍໄດ້ ອັນນັ້ນກໍໄດ້ ມັນນີ້ບໍ່ຮອດກໍປະໄວ້ນີ້ກ່ອນ ແລ້ວມື້ອີ ມື້ຮືອີມາກໍ ມື້ຮືກໍ ມື້ຮືເຮົາມາເຮົາກໍໄດ້ຮອບກໍ ມື້ຮື ມື້ຮືເຮົາຮອບມັນເຮົາກໍປະໄວ້ນີ້ ມື້ຮື ຊິແມ່ນບໍ່ນໍ ມື້ຮື ຢ່າງຂີ້ຫຼາຍກໍສາມສີ່ມື້ພຸ້ນແຫຼະ ມື້ຮືກໍໄດ້ນອນມື້ໜຶ່ງສອງຄືນ ໂອ້ ນອນສອງຄືນແລ້ວກໍມາ. ອ້າວ ໂອເຄເນາະທຸກຄົນເນາະ ຕອນນີ້ສອງຜົວເມຍເພິ່ນກໍຍ່າງອອກໄປ ສ່ວນບ່າວນູນກໍອອກໄປຊື້ຂອງກິນ ແລ້ວຈະຍ່າງເລາະຫ້ວຍຂຶ້ນວ່າຊັ້ນ ເພິ່ນອັນໄປຊື້ຂອງກິນ ເພິ່ນວ່າເຂົ້າໄປປ່າແລ້ວຢ້ານບໍ່ມີຂອງກິນ ກໍຮູ້ວ່າຢູ່ປ່າມັນອຶດ ແຕ່ຍັງພາກັນຢາກຢູ່ເນາະ ຄືວ່າເນາະທຸກຄົນເນາະ ມັນເປັນວິຖີຊີວິດຂອງເຂົາເຈົ້າ ເຄີຍດຳລົງຊີວິດມາກໍຈົນໜ້າຄ້ອນຄົນມາແລ້ວເນາະ ກໍຈົນໜ້າເຖົ້າຈົນໜ້າແກ່ສ່ຳນີ້ແລ້ວ ຊິມາຫັດມາປ່ຽນເຂົາບາດດຽວ ມັນກະຫັດຍາກດັດຍາກເນາະ. ເອົາ ໂອເຄເນາະ ດຽວຄລິບນີ້ສາວນົກກໍຈະໄດ້ຂໍອະນຸຍາດຈົບຄລິບກັນພຽງເທົ່ານີ້ກ່ອນທຸກຄົນເອີຍ ແລ້ວພົບກັນໃໝ່ໃນຄລິບຕໍ່ໄປເນາະ. ສະເພາະຄລິບນີ້ສາວນົກຂໍກ່າວຄຳວ່າ ສະບາຍດີ. ຂອບໃຈ FC ຜູ້ມີນ້ຳໃຈແບ່ງປັນ ເໝືອນຟ້າບັນດານໃຫ້ສ້າງລາຍການນີ້ມາ ຊ່ວຍເຫຼືອຄົນທຸກ ຄົນຈົນ ຫຼື ຄົນດ້ອຍກວ່າ ດ້ວຍແຮງສັດທາ ບຸນນຳພາໄດ້ມາຮ່ວມທາງ.